ພໍ່ຊ່າງວ່າມັນຄົງເນາະ ຊິມາເຈັບທໍ່. ວານນີ້ເຮືອນຄົວເປັນໃດ ຮົ່ວບໍ່? ບໍ່ໄດ້ຮົ່ວ ຮົ່ວບ່ອນດຽວຊື່ໆ. ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເປັນທັງຝັ່ງໄທຝັ່ງລາວ ຕ່າງປະເທດ ທາງໜວຍກໍຍິນດີຕ້ອນຮັບເຂົ້າສູ່ຊ່ອງໜວຍພາເພີນຄືເກົ່າເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ແວະວຽນເຂົ້າມາອັບເດດທາງເຮືອນຂອງນ້ອງໄຊເພິ່ນເນາະ ບ່າວບຸນຄົງ ນ້ອງດາວເພິ່ນ ພີ່ນ້ອງເອີຍເນາະ. ມາອັບເດດໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະພີ່ນ້ອງ ຫ້ອງນ້ຳເຮືອນຄົວພີ່ນ້ອງເອີຍເນາະ ວ່າໄປຮອດໃສແລ້ວເນາະພີ່ນ້ອງເອີຍ. ເພາະນ້ອງໜວຍກໍບໍ່ໄດ້ມາຖ່າຍກະຫຼາຍມື້ແລ້ວເນາະ ຕັ້ງແຕ່ເມືອບ້ານພີ່ນ້ອງເອີຍເນາະ ປະມານເປັນທິດ ທິດປາຍເນາະ ສະເລ່ຍແລ້ວກໍປະມານທິດນີ້ພີ່ນ້ອງເອີຍເນາະ. ກະບໍ່ໄດ້ອັບເດດໃຫ້ທາງພໍ່ແມ່ພີ່ນ້ອງ FC ເບິ່ງ ຫາຊິຂຶ້ນມາແຕ່ບ້ານເນາະພີ່ນ້ອງ ມາບ້ານຝົນຕົກ ປາດໂທ້ ແບບຟ້າຝົນດຽວບໍ່ເຫັນຫຍັງເລີຍພີ່ນ້ອງເອີຍ. ຂັບລົດແບບບໍ່ເຫັນຖະໜົນຫົນທາງນະ ແບບມືດໄປເລີຍລະເນາະ. ມາກະຮອດກະພໍດີປະມານ 6 ໂມງພີ່ນ້ອງເອີຍເນາະ 6 ໂມງ ຫຼືວ່າ 5 ໂມງປາຍເດ້ ປະມານນີ້ແຫຼະ. ແຕ່ຝົນນີ້ແບບລຸ້ນແບບ ໂອ້ຍ ຢ່າງໜັກເລີຍ ຖະຫຼົ່ມຢ່າງໜັກເລີຍພີ່ນ້ອງເອີຍເນາະ. ເອົາ ແນວໃດກໍດຽວເຂົ້າໄປໂອ້ໄປລົມໄປເບິ່ງຜົນງານຂອງຊ່າງເນາະ. ແຕ່ວ່າຊ່າງຄືຊິບໍ່ຢູ່ມື້ນີ້ເນາະພີ່ນ້ອງເອີຍ ເພິ່ນເທພື້ນບໍ່ ຄືເບິ່ງຮອຍ ເຫັນຮອຍຂີ້ຕົມນີ້ ຄືຊິແມ່ນເນາະ. ນີ້ແຫຼະ ຄ່ອຍໄປເບິ່ງນຳກັນ. ທາງນີ້ກໍນັ່ງ ອັນ ວີ ໂດຍ ໂດຍ ນັ່ງເປັນພັດລົມຕິ. ເປັນພັດລົມໃຫ້ທັງນ້ອງນຸດດາເພິ່ນ. ນຸດບໍ່? ນຸດເນາະ. ໂດຍ. ຮ້ອນນະ ຮ້ອນ ນັ່ງຮ້ອນນະ. ຮ້ອນຕິ? ໂດຍ. ຄືວ່າແດ່ເນາະ ເອົ້າແຮງເດ. ເປັນໃດ ຝົນຕົກເມື່ອຄືນນີ້ ຖະຫຼົ່ມທະລາຍຄືເກົ່າບໍ່? ແມ່ນ ໂອ້ຍ ແຮງອີ່ຫຼີຢູ່ນີ້ ເຮືອນເຮົາອີ່ໄຊຈົນໄຫ້ບໍ່ມີບ່ອນນອນ. ຮະ? ອີ່ໄຊໄຫ້ບໍ່ມີບ່ອນນອນ. ອັນໄຊໄຫ້ບໍ່ມີໝ່ອງນອນ. ໂດຍ. ພໍ່ ບໍ່ໄດ້ຊິແປງໃຫ້ຂ້ອຍບ່ອນນີ້ ພໍ່ເພິ່ນວ່າ. ໄດ້ຊື້ເກົ່າ. ໂອ້ ໄຫ້ບໍ່ມີບ່ອນນອນ. ໂອ້ຍ ປຽກໆ ອັນນີ້ເບິດ ລຸ້ນໄຫ້ເລີຍພີ່ນ້ອງເອີຍ ມີໝ່ອງນອນ ເພາະວ່າມັນຮວມໝ່ອງເພິ່ນນອນພໍດີເລີຍພີ່ນ້ອງເອີຍ. ໂດຍ ເນາະ. ເພິ່ນເອົາກະຊາມມາຕົງກະຍັງຄືເກົ່າ. ຄືເກົ່າແລ້ວ ເອົາກະຊາມຕົງໃສ່ ບັດກະຊາມມັນນອນບໍ່ໄດ້ ໝ່ອງນອນກໍໄດ້ ຊິໄປນອນໄດ້ໃດເນາະ. ຝົນຕົກແຮງອີ່ຫຼີ. ໜັກອີ່ຫຼີເມື່ອວານນີ້ ລຸງໜວດແລ່ນກາຍມານີ້ລະ ຕອນແລກກໍຊິມາແວ່ນ້ອງ ແວ່ອັນເຮືອນເຈົ້ານີ້ແຫຼະ ແຕ່ວ່າມັນແຮງເກີນເນາະ ແບບບໍ່ເຫັນທາງເລີຍລະ. ອ້າ ລຶກອີ່ຫຼີ ນ້ອງເອີຍ ຢ່າງໜັກເລີຍ. ຊ່າງເພິ່ນເຮັດຮອດໃສແລ້ວນີ້? ຊ່າງເພິ່ນແລ້ວແລ້ວ. ໂອ້ ແລ້ວແລ້ວບໍ່ນະ? ຖ້າບານປະຕູໂດຍ. ໂອ້ ຖ້າແຕ່ບານຢ່າງດຽວ. ໂດຍ ເພິ່ນວ່າແລ້ວແລ້ວ ຖ້າແຕ່ບານປະຕູ. ບານປະຕູມາມື້ໃດໄປເຮັດມື້ນັ້ນ. ອໍ ອໍ ຊັ້ນເນາະ ດຽວໜວດໄປເບິ່ງກັນເດີ. ໂດຍ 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 ໄປ ບາດນີ້ພີ່ນ້ອງ ເອົາເນາະ ເປີດພາບມາອີກທີກໍຢູ່ພີ້ບາດນີ້. ນ້ອງຊາຍເພິ່ນຢູ່ໃນພີ່ນ້ອງເນາະ ຍັງຢູ່ໃນຢູ່. ໂອ້ ໂອ້ ສີໄມ້ລາຍມືເພິ່ນ ຄັດ ນີ້ພີ່ນ້ອງເນາະ ແລ້ວພີ່ນ້ອງເອີຍເນາະ. ອັນນີ້ເຮົາກໍເວົ້າບໍ່ໄດ້ເນາະ ເພາະວ່າເຮົາກໍຍັງເຮັດໂຄງການ. ໂອ້ ພີ່ນ້ອງເອີຍ ນີ້ມຸມສູງເນາະ. ຊຶມບໍ່? ໂອ້ ຊຶມ. ເຮືອນໃຫຍ່ຄືຊິຮົ່ວບໍ່ດຶງຖືກໆເດ້ເນາະ. ໂອ້ ແລ້ວແລ້ວພີ່ນ້ອງເອີຍເນາະ ເຫຼືອແຕ່ໃສ່ບານ ປະຕູພີ່ນ້ອງເອີຍເນາະ. ຊ່າງເພິ່ນເມືອມື້ນີ້ພີ່ນ້ອງເນາະ ເພິ່ນ ນີ້ເດີເນາະ ເນາະ ໃສ່ ອັນນີ້ບານປ່ອງຢ້ຽມໃສ່ແລ້ວພີ່ນ້ອງ ຫຼືວ່າບານໜ້າຕ່າງເນາະ ໜ້າຕ່າງອັນເຮືອນຄົວ ພີ່ນ້ອງ. ໂອ້ຍ ໂອ້ ຫາເບິ່ງໃນມຸມນີ້ ຕາມມັນນັ້ນເນາະ ງາມເລີຍພີ່ນ້ອງເອີຍ ເຂົ້າກັນເປະເລີຍພີ່ນ້ອງເອີຍເນາະ. ປາບ ງາມປານແຕ້ມບາດ ຕາມທ້ອງເລື່ອງມະໂນລາທອດໄຂ່ພີ່ນ້ອງເອີຍເນາະ. ໂອ້ ນ້ຳສ້າງເລິກເດ້ພີ່ນ້ອງເອີຍ ກິມລິງລົງໄປ ເຈື່ອນເດ້ນີ້. ເນາະ ໂອ້ ເດີ ຊ່າງມັນນີ້ເດ້ ຊ່າງມັນແລ້ວ. ໂດຍ ເພິ່ນຍັງທາອັນນັ້ນປະຕູຫັ້ນແຫຼະ. ທາປະຕູບໍ່? ໂດຍ. ປະຕູຍັງ ຝາບານເນາະ. ໂດຍ. ເອົາເວີຍ ອັນນີ້ເພິ່ນເຮັດມື້ເຊົ້ານີ້. ຮະ? ເພິ່ນເຮັດມື້ເຊົ້ານີ້. ໃສ? ໂອ້ ນີ້ບໍ່? ໂດຍ. ຖົມນີ້ເຮົາຖົມເອງ. ຮະ? ຕົວນີ້ເຮົາຂຸດແລ້ວເຮົາຖົມເອງຫັ້ນນະ. ໂອ້ ຂຸດແລ້ວເຮົາກໍຖົມເອງ. ເອົາ ເພິ່ນບໍ່ຖົມໃຫ້ບໍ່ຊະ? ບໍ່ ມີແຕ່ເຮົາຖົມເອງຫັ້ນນະ. ຄັນຖ້າເພິ່ນກໍ ເພິ່ນກໍຖົມຢູ່ແລ້ວ. ໂອ້ ແຕ່ວ່າເຮົາ ເຈົ້າຖົມມັນຂຸມນີ້ຊື່. ໂດຍ ແມ່ນລະ. ອັນຝົນຕົກວານນີ້ ເຮືອນຄົວເປັນໄດ ຮົ່ວບໍ່? ບໍ່ໄດ້ຮົ່ວ ຮົ່ວບ່ອນດຽວຊື່ໆ. ຖືວ່າປ່ອງຍົງປ່ອງຢ້ຽມອັດ ສະດວກສະບາຍບໍ່? ແມ່ນ ສະດວກສະບາຍ. ຮຽບ ຖືວ່າແລ້ວ 90 ເປີເຊັນເນາະ. ໂດຍ 99 ເປີເຊັນເນາະ. ໂດຍ ແມ່ນແຫຼະ. ເພາະວ່າຍັງເຫຼືອອັນປະຕູເນາະ. ແມ່ນ ຍັງເຫຼືອແຕ່ປະຕູ ປະຕູສອງບານຫັ້ນນະ ແລ້ວນັ້ນກໍແລ້ວ. ໂອ້ ຖ້າແລ້ວປະຕູກໍຖືວ່າຮຽບຮ້ອຍ ບໍ່ມີຫຍັງແລ້ວ. ໂດຍ ແມ່ນ ພ້ອມໃຊ້ແລ້ວ. ໂດຍ ຕອນນີ້ກໍພ້ອມໃຊ້ໄດ້ ແຕ່ຂາດແຕ່ປະຕູເນາະ. ໂດຍ. ທໍ່ນີ້ດິນຖົມໄວ້ເດ້ ທໍ່ເນາະ. ໂດຍ ແມ່ນແຫຼະ ຄັນບໍ່ຖົມນີ້ ໂອ້ ມັນແຕກນະ. ແມ່ນ ຢ້ານ ໂດນ ເປັນເຫຍື່ອງົວຄວາຍແບ້ເນາະ. ໂດຍ ເປັນແບ້ເປັນຫຍັງມາຢຽບແຕກເນາະ. ອໍ ເປັນໃດ ຄັກບໍ່? ງາມຢູ່ບໍ່? ງາມແຫຼະ. ຖືກໃຈຢູ່ບໍ່? ໂດຍ ດີໃຈສຸດແຫຼະເນາະ. ໄດ້ຢູ່ດີມີແຮງບໍ່ລຸງ? ໂດຍ ຢູ່ດີມີແຮງ. ໂດນແລ້ວບໍ່ໄດ້ເຫັນ. ເດ້ເຈົ້າ ບໍ່ພໍ້ກັນຫຼາຍມື້. ໂດຍ. ອ້າວ ແດດບາດນີ້ ໄປ ພາລຸງໜວກເຂົ້າໄປເບິ່ງໃນໄປ. ໂດຍ. ກິນເຂົ້າກິນນ້ຳແລ້ວລຸງ? ກໍກິນແລ້ວແຫຼະ. ໄດ້ຫຍັງກິນເຈົ້າ? ກິນກະດູກໝູ. ໂອ້ຍ ໂອ້ ກວ້າງ ໂອ້ ກວ້າງເຕີບເນາະ. ໂດຍ ແມ່ນລະ. ເພາະວ່າ ໂອ້ 4 ແມັດເນາະ ກໍຫຼາຍເຕີບຢູ່ແລ້ວພີ່ນ້ອງເອີຍເນາະ. ໂດຍ. ເກືອບ 4 ແມັດນະ ບໍ່ຮອດ ບໍ່ເຕັມກະ ໂອ້ ໂອ້ ພີ່ນ້ອງເອີຍ ຮັກ ເລື່ອງຮົ່ວຮັບປະກັນເດ້. ໂດຍ. ບໍ່ມີຮອຍຮົ່ວຄືຫຼັງໃຫຍ່ເນາະ. ໂດຍ. ຫຼັງໃຫຍ່ເມື່ອຄືນນີ້ ເມື່ອວານນີ້ຄືຊິຖະຫຼົ່ມທະລາຍເນາະ. ແມ່ນ ອັນ ເຫັນທັງອັນນ້ອງດາວວ່າ ໃສ່ນອນໄຫ້ເລີຍເພິ່ນວ່າ ນອນບໍ່ໄດ້ເພິ່ນນະ. ຖ້າແບບວ່າອັນແຮງເພິ່ນແຫຼະ ເພິ່ນຈຶ່ງນອນ ໄດ້ນອນຄືນນີ້. ໂອ້ ນີ້ຖືວ່າແລ້ວ ພ້ອມໃຊ້ງານເນາະ. ໂດຍ. ເວົ້າງ່າຍ ເອົາ ເຖິງຊິບໍ່ມີປະຕູກະ ເຮົາເຮັດຢູ່ເຮັດກິນໄດ້ເລີຍເນາະ. ໄດ້. ໂດຍ. ພ້ອມໃຊ້ງານແລ້ວພີ່ນ້ອງເອີຍ. ໂດຍ. ນີ້ນະ ຖືວ່າຮຽບຮ້ອຍ ມີແຕ່ຂົນພວກເປັນຫຍັງ ຖ້ວຍໝໍ້ແຫກແຕກກະໂປະ. ໂດຍ. ສາກກະເບືອ ຄົກ ເຂົ້າມາພ້ອມໃຊ້ງານເລີຍເນາະ. ໂດຍ. ໂອ້ ຄັກໆແລ້ວພີ່ນ້ອງເອີຍ. ໂອ້ ອັດໄວ້ເນາະ ກະສະດວກສະບາຍພີ່ນ້ອງເອີຍ. ບໍ່ຢ້ານແລ້ວບາດນີ້ ບໍ່ຢ້ານຝົນຮຳແລ້ວບາດເນາະ. ໂດຍ. ຢູ່ເຮັດກິນກະ ອັນນີ້ເປັນຫ້ອງຄົວພີ່ນ້ອງເອີຍ ຖືວ່າ ໂອ້ ໃຫຍ່ກວ່າຫ້ອງ ຄົວລຸງໜວດເດີພີ່ນ້ອງເອີຍ. ຫ້ອງຄົວລຸງໜວດຍັງຈ້ອຍໜ້ອຍໜຶ່ງນະ. ນີ້ ວ່າດັງ ຄັນວ່າດັງໄຟ ໂອ້ ເສຍດາຍແຫຼະດັງ. ເຮັດໄດ້ບາດນີ້ ຕວດ ບໍ່ ມີແຕ່ເອົາຖ່ານຫັ້ນນະ ດັງໃສ່ເຕົາຖ່ານ. ແມ່ນ ເຮົາໃສ່ເຕົາຖ່ານ. ຄັນວ່າ ມັນຫ້ອງຄົວເຮົາ ມັນກະແນວ ເຮົາຫຼີກລ່ຽງບໍ່ໄດ້ອີກແລ້ວ ໂດຍ ເພາະວ່າເປັນຫ້ອງຄົວ ຫ້ອງທຳກິນເນາະ ເພາະວ່າ ບໍ່ ຄັນວ່າເຮົາໃສ່ຟືນ ມັນຊິດຳໄວຫັ້ນນະ. ບໍ່ເວົ້າເລື່ອງດຳແລ້ວ ຄວັນຂະໂມງໂຊງເຊງແລ້ວເນາະ. ໂດຍ. ໂອ້ ຍັງດີແລ້ວເພິ່ນໝໍຂຶ້ນສຸດເນາະ. ໂດຍ ເຮົານີ້ແຫຼະບອກວ່າ ເພາະວ່າຕະກີ້ລຸງໜວດບອກເພິ່ນຢູ່ວ່າບໍ່ຢາກໃຫ້ຂຶ້ນສຸດວ່າ ໂດຍ ເພິ່ນວ່າດຽວເບິ່ງທາງນີ້ກ່ອນເພິ່ນວ່າເນາະ. ເພາະວ່າພໍເບິ່ງນີ້ແຫຼະຄັບ ມັນກັບປ່ອງຢ້ຽມເນາະ ແລກໆເນາະ ດີງາມຕາມທ້ອງເລື່ອງແຫຼະພີ່ນ້ອງ ລວມໄດ້ກໍໄດ້ເນາະ. ເລື່ອງແໜ້ນນີ້ບໍ່ຕ້ອງເວົ້າພີ່ນ້ອງເອີຍ. ແມ່ນ. ລົດ 10 ລໍ້ມາຕຳນີ້ກໍຍັງບໍ່ສະເທືອນເນາະ ບໍ່ຕ້ອງຫ່ວງເລີຍ. ໂອ້ ເລື່ອງຕີນ ຜ້າເຊລົງເຊລາ ຢ້ານວ່າຢ້ານມັນນັ້ນນີ້ ບໍ່ຄຶດກໍໄດ້ ເພາະວ່າມັນສູງຈາກຄານເນາະ. ໂດຍ. ສູງເລີຍພີ່ນ້ອງເອີຍ. ໄປເບິ່ງຫ້ອງນ້ຳບາດນີ້. ໂດຍ. ຖືວ່າເສັດສິ້ນໄປແລ້ວ ພ້ອມໃຊ້ງານເນາະພີ່ນ້ອງ ກໍເຫຼືອແຕ່ວ່າປະຕູ ແຕ່ວ່າເລື່ອງຫ້ອງຄົວນີ້ ເຖິງທີ່ບໍ່ໃສ່ປະຕູກໍພ້ອມໃຊ້ງານໄດ້ເລີຍພີ່ນ້ອງ. ໂອ້ ເພິ່ນເທພື້ນນີ້ ຢຽບໄດ້ຫຼືບໍ່ນີ້? ໂດຍ ໄດ້ແລ້ວ. ເທແຕ່ວານນີ້. ເທແຕ່ວານນີ້ບໍ່? ໂດຍ ແຕ່ວ່າ ເພິ່ນເທມັນອຽງໄປພຸ້ນເລີຍຫວາ? ແມ່ນ. ແຕ່ວ່າຍັງບໍ່ແຫ້ງປານໃດລະ. ຍັງບໍ່ແຫ້ງປານໃດເນາະ. ໂດຍ. ເພາະວ່າ ເອົ້າ ເພິ່ນບໍ່ໄດ້ກັ້ນອັນນີ້ບໍ່? ເພິ່ນຄືບໍ່ກັ້ນນີ້ໃຫ້ຫວາ? ບໍ່ໄດ້ກັ້ນ. ອໍ ເນາະ ກັ້ນກັນນ້ຳໄຫຼນະ. ໂດຍ. ເພາະວ່າເວລາເຮົາໃຊ້ ຕໍ່ໄປເຮົາໃຊ້ ເວລາເຮົາ ເວົ້າງ່າຍ ເຮົາເທກະລະມັງນ້ຳໜັກໆເນາະ. ໂດຍ. ແລ້ວມັນກະເພື່ອມຄືນເດ້ ເຖິງທີ່ອຽງມັນກະ ຈັ່ງໃດມັນກະຕ້ອງຍ້ອນກັບອີກແລ້ວ. ໂດຍ. ຫາກແຕ່ວ່າເຮັດເອງໄດ້ດອກເນາະ ໜ້ອຍໜຶ່ງ ເອົາອັນ ພວມທັນໄດ້ແຫ້ງນີ້ ເອົາປູນ ໂດຍ ໄປໃສ່ເລີຍ ມັນຊິຕິດດີກວ່າ. ໂດຍ. ພວມທັນແຫ້ງຄັບ ເຮັດແບບຂຶ້ນມາພໍດີ ອັນຂຶ້ນມາປະມານສັກ ກັນເນາະ. ແມ່ນ. ປະມານ 2 ເຊັນ 3 ເຊັນ. ແມ່ນ ມັນຈັ່ງຊິບໍ່ໃຫ້ນ້ຳມັນໄຫຼກັບພີ່ນ້ອງເອີຍ. ໂດຍ. ເພາະວ່າເວລາເຮົາຊັກເສື້ອຜ້າ ເຮົາເທນ້ຳກະລະມັງຫຼາຍໆເດ້. ໂດຍ. ມັນໄຫຼບໍ່ທັນ. ແມ່ນ. ມັນຈະກະເພື່ອມອອກມາ ຖ້າເຮົາໃສ່ນ້ຳໜ້ອຍກໍແມ່ນຢູ່ ມັນອຽງໄປພຸ້ນກໍບໍ່ອອກ ແຕ່ວ່າເວລາເຮົາໃສ່ນ້ຳໜັກໆຫັ້ນແຫຼະ ເພາະວ່າຮ້ອຍທັງຮ້ອຍມັນກໍຕ້ອງຍ້ອນນີ້ແຫຼະ. ແລ້ວຮຽບຮ້ອຍ ພ້ອມໃຊ້ງານ ເຫຼືອແຕ່ປະຕູຕົວນີ້ເນາະ. ໂດຍ. ຫາກແຕ່ວ່າເວົ້າຢ່າງໜຶ່ງ ໂອ້ຍ ຄັນແນວວ່າມັນຈຳເປັນແຮງດີກໍສາດຂັງນີ້ກໍ ໂອ້ຍ ພີ່ນ້ອງ ຮຽບຮ້ອຍແລ້ວແຫຼະເນາະ. ໂອ້ຍ ຮຽບຮ້ອຍຄືກັນເດ້ເນາະ ພີ່ນ້ອງເອີຍ. ເອົາ ຖືວ່າຫ້ອງນ້ຳຫ້ອງຄົວ ເຮືອນບ່າວບຸນຄົງ ຫຼືວ່າເຮືອນນ້ອງໄຊເພິ່ນເນາະ ຖືວ່າເກືອບສົມບູນແລ້ວພີ່ນ້ອງເອີຍ ເຫຼືອແຕ່ປະຕູ ອັນນີ້ກະຈົບເນາະ. ໂດຍ. ຖືວ່າບໍ່ມີຫຍັງແລ້ວບາດນີ້ ຖືວ່າງາມ ງາມ ງາມ ເຮືອນອັນຄົນອື່ນຍັງບໍ່ໄດ້ງາມປານນີ້ເດ້ນີ້ ພີ່ນ້ອງເອີຍ ເນາະ. ໂດຍ. ອັນນີ້ຖືວ່າໄດ້ແບບໄດ້ຊົງ ພີ່ນ້ອງເອີຍ ຖືວ່າສົມດຸນຢູ່ ຫາກແຕ່ວ່າມາເສຍແຕ່ອັນຍ່າງລອດໃຕ້ຕຸ່ນບັນໄດນີ້ ເອົາລະພ້າວລົງລອດຕະຫຼອດ ຖ້າວ່າຍ່າງແບບບໍ່ລະວັງນີ້ ໂອ້ ມີການແຕກໄຫຼເລືອດ ມັນຕ່ຳເດ້. ແມ່ນ ຕ່ຳມາຕ່ຳກັນເດ້ນີ້ ໃສ່ແລ້ວກໍມ້ຳເຂົ້າເລີຍ ພໍດີເລີຍກັບໜ້າຜາກ. ເພາະວ່າ ແລ້ວຄຳວ່າຕອນນັ້ນ ສູງຕອນນັ້ນບໍ່ໄດ້ລົງພໍດີ. ແມ່ນ. ແຕ່ວ່າມັນຕິດກັບສາຍໄຟອີກຫັ້ນນະ ຍາກຕົວນີ້. ມັນບໍ່ໄດ້ລະດັບຕົວນັ້ນແຫຼະ ຖ້າວ່າບໍ່ເອົາລົງບັດຍັງອັນຕະລາຍເນາະ. ໂດຍ. ມັນຍັງດີ ຍັງດີ ຍັງເອົາລົງໄດ້ສ່ຳນີ້ ຖ້າວ່າເອົາລົງບໍ່ໄດ້ສ່ຳນີ້ ຍັງຊິອັນນັ້ນກວ່ານີ້. ໂດຍ ເນາະ. ໂດຍ. ບາດນີ້ກໍມີແຕ່ຫ້ອງຄົວກໍພ້ອມໃຊ້ງານ ຫ້ອງນ້ຳກໍຄືວ່າແຫຼະ ມັນຄັບຂັນຈຳເປັນມາດີ ກັບ ຕົວນີ້ກໍບາງເທື່ອເຮົາມີເງິນມື້ໜ້າ ເຮົາຊິຊື້ດິນບລັອກມາໃສ່ຢູ່ນີ້ປະມານກ້ອນໜຶ່ງຫັ້ນນະ. ອໍ ຊິເທ ເວລາ ກັນຝົນ. ໂດຍ ເວລາ ກັນນ້ຳໄຫຼ ນະ ມັນຈຶ່ງບໍ່ໄຫຼມານີ້ນະ. ຄັນແບບນີ້ແຫຼະ ຝົນຕົກ ມັນຕົກແບບນີ້ນະ ໄຫຼມາພຸ້ນ. ເອີ ເມື່ອຄືນນີ້ ອັນນີ້ເຮົາດັດແປງເອງໄດ້ດອກ. ແມ່ນ ນ້ອຍ ເປັນຊິງານເກັບ. ແມ່ນ. ເຮັດ ເພາະວ່າເພິ່ນເທພື້ນມັນຄ້ອຍທາງນີ້ເດ້. ໂດຍ. ເນາະ. ໂດຍ. ໂອ້ ງາມໆ ພີ່ນ້ອງເອີຍ ຖືວ່າຫ້ອງນ້ຳເຮືອນຄົວສົມບູນແບບເລີຍ ແບບອອກຈາກນີ້ເວບເຂົ້ານີ້ ຄືວ່າໃນຫ້ອງນ້ຳນີ້ກະ ບາງເທື່ອກາງຄືນຝົນຕົກເນາະ. ໂດຍ. ມັນນັ້ນກະບໍ່ໄດ້ມີໃຜ ກາງຄືນຢູ່ຜູ້ດຽວກັບບ້າຍເຂົານີ້ກະ ໂອ້ຍ ຮຽບຮ້ອຍຄືກັນ. ໂດຍ. ແມ່ນບໍ່? ແມ່ນ. ເພາະມັນເຫຼືອແຄ່ປະຕູຊື່ ອັນນີ້ຊື່ ຂະໜາດແລ່ນເຂົ້າປ່າກໍຍັງເຂົ້າແມ່ນບໍ່? ຄັກໆໆໆ ພີ່ນ້ອງເອີຍ ສົມບູນແລ້ວ. ແຕ່ເລື່ອງເຮືອນໃຫຍ່ເດ້ ຍັງບໍ່ໄດ້ແກ້ເນາະ. ທໍ່ມາແລ້ວ. ທໍ່ມາເຮັດຫຍັງຫັ້ນນະ? ທໍ່ຫ້ອງນ້ຳ ຫ້ອງນ້ຳເດ້ ທໍ່ນ້ຳ. ໂອ້ ນະ. ທໍ່ສ້າງ ເບິ່ງກ່ອນ. ໂອ້ ທໍ່ມາສົ່ງກັນບໍ່? ແມ່ນ ທໍ່ໂຕນັ້ນແຫຼະ. ຮະ? ທໍ່ໂຕນ້ຳສ້າງຫັ້ນເດ້. ອໍ ທໍ່ນ້ຳສ້າງ ນີ້. ໄປທາງນັ້ນໄດ້ບໍ່ເຮີ້ຍ? ຂຶ້ນໄດ້. ເອີ ແມ່ນ ຕົງນັ້ນ ແຕ່ປານອາເຄເນາະ ປານອາດຸກຊິວໆ ກັນເນາະ. ໄວ້ເຮັດນ້ຳສ້າງພີ່ນ້ອງເອີຍ ນ້ຳສ້າງທີ່ວ່າລຸງໜວດອັນນັ້ນໄປເມື່ອກີ້ນີ້ເນາະ. ໂດຍ ມັນເວລາຝົນຕົກແລ້ວມັນນັ້ນຕະຫຼອດລຸງ. ມັນເຈື່ອນເນາະ. ເຈື່ອນຕະຫຼອດ ມື້ຄືນນີ້ກໍຄືດຽວ ມີແຕ່ເຮົາອັນນັ້ນຂຸດຄວັດຄວັດຕະຫຼອດເລີຍ. ເນາະ ເອົາເນາະ ກະຄືເພິ່ນກະໄດ້ຊິທໍ່ມາໃສ່ສາກພີ່ນ້ອງເອີຍ. ອ້າ ໂຕແດດຝົນຕົກອີກແລ້ວພີ່ນ້ອງເອີຍ ເນາະ. ວັດເຂົາ ອໍ ເອີບ ເອົາ ໄປ ໂອ້ ສະທ້ອນ ຢ້ຽມ ແລະ ໂອເຄ. ໂອ້ ຈັກທ່ອນນີ້ບ່າວບຸນຄົງ? ເຈັດ ທັງໝົດ ເຈັດທ່ອນ. ໂດຍ. ໂອ້ ອັນນີ້ທໍ່ສ້າງພີ່ນ້ອງເອີຍ ທໍ່ສ້າງບ່າວບຸນຄົງເນາະ ຖືວ່າເຈັດທໍ່. ຮະ ເນາະ ສຳລັບຄລິບນີ້ ນ້ອງຫຼ້າກໍຈະຂໍລ່ຳລາພໍ່ແມ່ພີ່ນ້ອງ FC ເນາະ ກະຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາເບິ່ງ ແລະ ຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈກັບທາງນ້ອງໜວດເນາະ. ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮັງໆ ປັງໆ ເບິດທຸກຜູ້ທຸກຄົນເນາະ. ຖ້າເບິ່ງຄລິບຈົບແລ້ວກໍຝາກກົດໄລກົດແຊ ກົດເປັນກຳລັງໃຈກັບທາງໜວດເດີ ເພື່ອໜວດກໍຈະມີກຳລັງໃຈຖ່າຍຄລິບລົງຄລິບໃໝ່ໆ. ສຳລັບຄລິບນີ້ເນາະ ກັບສະບາຍດີເດີ. ສະບາຍດີ ໂດຍ.